ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 11 ມິຖຸນາ 2025 ນີ້ ໂດຍການເປັນປະທານຂອງທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ. ຕາມວາລະຂອງກອງປະຊຸມ, ທ່ານ ເພັດ ພົມພິພັກ ຕາງໜ້າຄະນະຮັບຜິດຊອບຮ່າງທາບທາມແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ແຕ່ປີ 2026 ຫາປີ 2030 ໃຫ້ຮູ້ວ່າ ມາຮອດປັດຈຸບັນ, ຮ່າງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ໄດ້ສ້າງຂຶ້ນບົນພື້ນຖານ ເພື່ອສືບຕໍ່ວິໄສທັດຮອດປີ 2030, ຍຸດທະສາດຂ້າມຜ່ານຂອງລາວ ເພື່ອອອກຈາກສະຖານະພາບປະເທດດ້ອຍພັດທະນາປີ 2026 ແລະ ຫຼັງປີ 2026, ຍຸດທະສາດເຕີບໂຕສີຂຽວ ແລະ ເປົ້າໝາຍພັດທະນາແບບຍືນຍົງຮອດປີ 2030, ສືບຕໍ່ຜັນຂະຫຍາຍມະຕິ 4 ຂອງກົມການເມືອງສູນກາງພັກ ວ່າດ້ວຍການສ້າງເສດຖະກິດເປັນເອກະລາດ, ເປັນເຈົ້າຕົນເອງ. ມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ຮ່າງມະຕິ ແລະ ຍຸດທະສາດການພັດທະນາເສດຖະກິດສັງຄົມໄລຍະປີ 2026 ຫາປີ 2035 ແລະ ວິໄສທັດຮອດປີ 2045. ພາຍຫຼັງໄດ້ຮັບຟັງການຜ່ານຮ່າງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ແລ້ວ, ປະທານກອງປະຊຸມໄດ້ມີຄຳເຫັນເຈາະຈີ້ມ ແລະ ໃຫ້ທິດຊີ້ນຳໃນການຄົ້ນຄວ້າ ເພື່ອໃຫ້ສະມາຊິກສະພາແຕ່ລະເຂດເລືອກຕັ້ງປະກອບຄຳເຫັນໃສ່ຮ່າງມະຕິດັ່ງກ່າວ.